ຫ້ອງວ່າການກະຊວງປ້ອງກັນຄວາມສະຫງົບໄດ້ຈັດພິທີປູກຕົ້ນໄມ້ ແລະ ປ່ອຍປາ ເນື່ອງໃນໂອກາດວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ເດືອນມິຖຸນາ ປີ 2025. ໃນວັນທີ 29 ພຶດສະພາ 2025 ຢູ່ທີ່ກອງຜະລິດຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປູກຕົ້ນໄມ້ ແລະ ປ່ອຍປາ ເນື່ອງໃນໂອກາດວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ 2025 ໂດຍການນຳພາຂອງທ່ານ ພົນຕີ ສຸລິນະ ແກ້ວປະເສີດ ຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະບັນຊາ, ຫົວໜ້າ, ຮອງຫົວໜ້າກົມ, ຫ້ອງ, ພ້ອມດ້ວຍນາຍ ແລະ ພົນຕຳຫຼວດ ພາຍໃນຫ້ອງວ່າການເຂົ້າຮ່ວມ. ເນື່ອງໃນວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດທີ່ໝູນວຽນມາອີກໄລຍະໜຶ່ງ, ຫ້ອງວ່າການກະຊວງປ້ອງກັນຄວາມສະຫງົບຈຶ່ງໄດ້ມີແຜນການສ້າງຂະບວນການປູກຕົ້ນໄມ້ ເພື່ອເປັນການປົກປັກຮັກສາຊັບພະຍາກອນປ່າໄມ້ໃຫ້ມີຄວາມຍືນຍົງ, ອຸດົມສົມບູນ, ຂຽວງາມ, ນຳໃຊ້ໄດ້ຍາວນານ ແລະ ທັງເປັນການເພີ່ມພື້ນທີ່ປົກຫຸ້ມຂອງປ່າໄມ້ໃຫ້ໄດ້ຕາມຄາດໝາຍ ທີ່ມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ກໍຄືແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 ໄດ້ກຳນົດໄວ້ໃຫ້ປາກົດຜົນເປັນຈິງ. ເວົ້າລວມ, ເວົ້າສະເພາະແມ່ນເພື່ອເພີ່ມພື້ນທີ່ສີຂຽວໃຫ້ກວມອັດຕາສູງຂຶ້ນ, ທັງເປັນການສ້າງລະບົບນິເວດ ແລະ ສະພາບແວດລ້ອມທຳມະຊາດໃຫ້ມີຄວາມຊຸ່ມຊື່ນ, ອຸດົມສົມບູນ, ສວຍສົດງົດງາມ, ຊ່ວຍຕ້ານ ແລະ ຫຼຸດຜ່ອນຜົນກະທົບຈາກໄພພິບັດທາງທຳມະຊາດ. ພ້ອມກັນນັ້ນກໍເປັນການປູກຈິດສຳນຶກໃຫ້ນາຍ ແລະ ພົນຕຳຫຼວດເຫັນໄດ້ຄວາມສຳຄັນ, ພ້ອມກັນທະນຸຖະໜອມສິ່ງແວດລ້ອມໃຫ້ມີຄວາມສວຍສົດງົດງາມ, ຮັກສາໄດ້ລະບົບນິເວດວິທະຍາໃຫ້ມີຄວາມສົມດຸນ, ໂດຍເນັ້ນໃສ່ການຢູ່ຮ່ວມກັນກັບທຳມະຊາດຢ່າງກົມກຽວ ແລະ ຍືນຍົງ. ສຳລັບຕົ້ນໄມ້ທີ່ນຳມາປູກ ລວມທັງໝົດມີຈຳນວນ 46 ຕົ້ນ. ໃນນີ້ມີຕົ້ນໝາກມ່ວງ, ຕົ້ນໝາກເງາະ, ຕົ້ນອາໂວກາໂດ, ຕົ້ນລຳໄຍ, ຕົ້ນໝາກນາວ ແລະ ຕົ້ນໄມ້ໃຫ້ໝາກອີກຈຳນວນໜຶ່ງ. ຈາກນັ້ນໃນພິທີກໍໄດ້ປ່ອຍປາລວມມີຈຳນວນ 7,000 ກວ່າໂຕ. ເນື່ອງໃນໂອກາດສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ທີ່ບັນຈົບໝູນວຽນມາເຖິງໃນມໍ່ໆນີ້ເນາະ, ທາງຫ້ອງວ່າການກະຊວງຂອງພວກເຮົາກໍໄດ້ສ້າງຂະບວນການປູກຕົ້ນໄມ້ເນາະ ຢູ່ກອງຜະລິດຂອງຫ້ອງວ່າການຢູ່ບ້ານໜອງແຕ່ງ ເມືອງສີໂຄດຕະບອງນີ້. ການສ້າງຂະບວນການປູກຕົ້ນໄມ້ໃນຄັ້ງນີ້ກໍມີຢູ່ສອງຈຸດປະສົງ. ຈຸດປະສົງທີໜຶ່ງນີ້ກໍແມ່ນເພື່ອເປັນການເພີ່ມພື້ນທີ່ສີຂຽວເນາະ ໃຫ້ແກ່ທຳມະຊາດເນາະ, ເຮັດໃຫ້ທຳມະຊາດມີຄວາມສວຍສົດງົດງາມດີເນາະ. ແລະ ຈຸດປະສົງທີສອງນີ້ກໍແມ່ນເພື່ອເປັນການປູກຈິດສຳນຶກໃຫ້ແກ່ນາຍ ແລະ ພົນຕຳຫຼວດຂອງຫ້ອງວ່າການກະຊວງຂອງພວກເຮົານີ້ ໃຫ້ເຫັນໄດ້ຄວາມສຳຄັນຂອງປ່າໄມ້, ເຫັນໄດ້ຄວາມສຳຄັນຂອງທຳມະຊາດ, ໃຫ້ຮູ້ທະນຸຖະໜອມທຳມະຊາດ, ເຮັດໃຫ້ທຳມະຊາດນີ້ມີຄວາມຊົມຊື່ນ, ມີຄວາມສວຍສົດງົດງາມ ແລະ ເຮັດໃຫ້ນິຕິນິເວດວິທະຍານີ້ໃຫ້ມີຄວາມສົດຊື່ນສົມບູນເນາະ.